ຢູ່ບ້ານດ່າງນີ້ ມັນມີດົງອັນໜຶ່ງ ມີໝູຫຼາຍໆ ຕອນມາແຕ່ສະໄໝ 1973 ມານອນບ້ານດ່າງ ມານອນບ້ານສ່ຽວ ນ້ຳຖ້ວມ ໄປໃສ່ແຮ້ວເອົາໝູ ໝູປ່ານີ້ ນ້ຳຖ້ວມເບິດບ້ານນະ ມັນປີນັ້ນນ້ຳຖ້ວມບ້ານ ແຕ່ວ່າໝູມັນໄປຢູ່ດົງຫັ້ນນະ ມັນໄປຈ້ອນຢູ່ດົງອັນດຽວຫັ້ນນະ ປາດ ໂຕໝູປ່າແຕກອັນນັ້ນເລີຍນະ ໄດ້ໂຕໜຶ່ງ ໄດ້ໝູປ່າໂຕໜຶ່ງ ໃສ່ແຮ້ວເອົາ ພໍ່ຮັກລາວໃສ່ແຮ້ວເອົາ. ດຽວນີ້ໝູມັນບໍ່ໄດ້ມາຕ່າງປະເທດຄືຂ້າພະເຈົ້າ ຂ້າພະເຈົ້ານີ້ໂຕນມາເມືອງນອກ ອ້າຍໝູ່ພັດໂຕນໄປເຢຍລະມັນ ໄປຮຽນເຢຍລະມັນນຳພວກນີ້ແຫຼະ ພວກປະຕິວັດນີ້ແຫຼະ ໄປຮຽນເຢຍລະມັນຈົບ ຈົບເອັນຈິເນຍມາ ຈົບປະລິນຍາເອກຫັ້ນແຫຼະ ຈົບມານະ ມາຢູ່ກະຊວງສຶກສາ ກໍບໍ່ໄດ້ອີ່ຫຍັງ ໄດ້ເງິນເດືອນ 800 ເງິນເດືອນ 800,000 ກີບ ຄາວນັ້ນ ລະຫວ່າງ 10 ປີຄືນຫຼັງ 800,000 ກີບ ດຽວນີ້ກໍອອກແລ້ວ ໄດ້ລູກສີ່ຫ້າຄົນມັ້ງ ກໍຕິດຕໍ່ກັນບໍ່ໄດ້ ຕິດຕໍ່ກັນບໍ່ໄດ້ ເຄີຍໂທຫາກັນເທື່ອໜຶ່ງ ແລ້ວລະຂາດເລີຍ ເບີປ່ຽນໄປ ຕິດຕໍ່ກັນບໍ່ໄດ້. ຄົນບ້ານດ່າງ ໝໍນັ້ນເຕ້ຍໆດອກ ບໍ່ສູງດອກ ສ່ຽວຂ້າພະເຈົ້າເຕ້ຍ. ຖາມວ່າຕົວເຮັດຫຍັງສ່ຽວ? ໄປຂາຍເຝີນຳເມຍວ່າຊັ້ນ ເມຍຂາຍເຝີ ຕັ້ງຮ້ານຂາຍເຝີ ພໍໄດ້ກິນໄດ້ຢາກເລັກໆນ້ອຍໆ ເຮົາບໍ່ໄດ້ເງິນຫຍັງຫຼາຍໝໍເອີຍວ່າຊັ້ນ. ໂອ້ ກໍສົງສານກັນຢູ່ເນາະ ຄົນໜຶ່ງຕັດສິນໃຈໄປນຳພວກປະຕິວັດ ຄົນໜຶ່ງໂຕນມານຳພວກເສລີເນາະ. ນີ້ ຄວາມແຕກຕ່າງພີ່ນ້ອງ. ມື້ນີ້ຂ້າພະເຈົ້າເລົ່າສ່ວນຕົວຫຼາຍຂຶ້ນ ແລະກໍເວົ້າເລື່ອງຄວາມຮູ້ສຶກສະໄໝກ່ອນຫຼາຍຂຶ້ນ ມາປຽບທຽບກັບວ່າປະເທດລາວພົ້ນທຸກພົ້ນຍາກແລ້ວຫັ້ນນະ. ສະຫະປະຊາຊາດບອກວ່າປະເທດລາວນີ້ວິດຈາກປະເທດທຸກຍາກແລ້ວ ມາເປັນປະເທດພັດທະນາແລ້ວວ່າຊັ້ນ. ຄົນບໍ່ທຸກແລ້ວເມືອງລາວດຽວນີ້. ລຸງ ແຕ່ກ່ອນເມືອງໄກສອນນີ້ເປັນເມືອງຄັນທະບູລີບໍ? ກໍເມືອງຄັນທະບູລີແຫຼະ ເມືອງຄັນທະບູລີ ບ້ານນາຍຄູມາ ບ້ານນາຍຄູສ້ອຍ. ເປັນຫຍັງຊິເວົ້າໃຫ້ຟັງວ່າ ບ້ານໂພນສິມນີ້ນະ ບ້ານໂພນສິມນີ້ ໄກສອນໄປລີ້ຢູ່ຫັ້ນ ມັນມີແມ່ຮັກ ແມ່ຮັກຂອງໄກສອນຢູ່ຫັ້ນ ບ້ານໂພນສິມນີ້ນະ ມັນໄປລີ້ຢູ່ຫັ້ນ ມັນເລີຍຕັ້ງວ່າບ້ານໂພນສິມນີ້ເປັນບ້ານຂອງມັນ. ຕອນເຈົ້າໜ້າທີ່ຕາມຫາບັກໄກສອນນີ້ ມັນໄປລີ້ຢູ່ຫັ້ນເດ້. ມັນເລີຍໃສ່ບ້ານໂພນສິມນີ້ເປັນບ້ານຂອງໄກສອນ ມັນປ່ຽນ ເພາະວ່າຢູ່ແຖວນັ້ນມັນມີດົງເດ້. ຜູ້ໃດຮູ້ຈັກໜອງລົມບໍ່? ເນາະ ບໍ່ແມ່ນໜອງລົມ ບ້ານໜອງລົມພີ້ໃດ ໜອງລົມສະຫວັນນະເຂດນະ ໜອງລົມບ່ອນມີເຮືອມີແຄນະ. ມັນມີໜອງຢູ່ໃນຫັ້ນ ໃນດົງອັນນັ້ນນະ ໜອງໂພນສິມມັນນະ ທາງແວ່ເຂົ້າໄປກະທາດ ບ້ານທາດແມ່ນບໍ່? ດັ່ງນັ້ນພີ່ນ້ອງ ອັນນີ້ໄກສອນບໍ່ແມ່ນບ້ານ ຊິໃສ່ເມືອງໄກສອນນະ ຂ້າພະເຈົ້າບໍ່ໄດ້ພໍໃຈດອກ. ແກວສອນ ແກວຕົວະ ບ້ານແກວຕົວະ ບ້ານແກວສອນ. ຄົນບ້ານໂພນສິມບໍ່ຕ້ອງພູມໃຈວ່າໄດ້ເປັນເມືອງໄກສອນດອກເດີ. ເຈົ້າຂອງປະເທດບໍ່ໄດ້ໃສ່ຊື່ໂຕເອງ. ແກວຜູ້ທຳລາຍຊາດບ້ານເມືອງບໍ່ໄດ້ໃສ່ຊື່ມັນ ເພາະວ່າມັນເອົາປືນມາຈີ້ເອົາເດ້. ນັ້ນແຫຼະ ປະຊາຊົນລາວເຂົາກໍວ່າສະຫະປະຊາຊາດເປັນບ້າ. ທີ່ຈິງແລ້ວເຂົາບໍ່ຢາກຈ່າຍເງິນ, ເຂົາຊ່ອຍເຫຼືອເຈົ້າມາຫຼາຍແລ້ວ, ເຂົາຢາກປະຕິເສດ, ເຂົາກໍບອກເຈົ້າຈະເລີນແລ້ວ, ເຂົາຢາກຖິ້ມເຈົ້າວ່າຊັ້ນໄປ. ຄວາມໝາຍວ່າສະຫະປະຊາຊາດນັ້ນຢາກຖິ້ມແລ້ວ. ຫຼັກ 26 ໝູ່ຂອງຂ້າພະເຈົ້າກໍມາຢູ່ອາເມລິກາ, ມາຢູ່ສະປຣິງເດວນີ້ເສຍໄປແລ້ວ, ສ່ຽວຂ້າພະເຈົ້ານີ້ນະ. ນາລາວຢູ່ຫຼັກ 26 ຫັ້ນແຫຼະ, ລາວເສຍແລ້ວ, ພໍ່ແມ່ກໍຕາຍເບິດແລ້ວ, ມາຢູ່ອາເມລິກາຈຳນວນໜຶ່ງ ຕາຍເບິດແລ້ວ. ແຖວສະຫວັນນະເຂດ ຕັ້ງແຕ່ໜອງສິມ ຮອດເຂົາກາດດົງບັງ ຮອດເພຍ ມີແຕ່ປູກປ່າສັກເຕັມເບິດ. ສະໄໝກ່ອນເຂົາຮ້ອງວ່າກະສິກຳກະເສດ ຢູ່ເສດ ເຂົາປູກຕົ້ນໄມ້ໄວ້ໃຫ້ບ້ານເມືອງເດ້. ຂ້າງຂວານີ້ຈະເປັນຢູຄາລິບຕັດເບິດຈົນສຸດ ປູກໄວ້. ລັດຖະບານລາວສະໄໝກ່ອນປູກໄວ້ ເງິນຊ່ວຍເຫຼືອຂອງຢູເນສໂກມາ ເຂົາເຈົ້າປູກຕົ້ນໄມ້. ນັກສຶກສາ ປັນຍາຊົນ ນັກຮຽນ ປູກຈົນກາຍຫຼັກ 7 ພີ້ນະ ຮອດຫຼັກ 7 ເຕັມເບິດ ສຸດແສງທາງນັ້ນ 30 ຫຼັກ 40 ຫຼັກນັ້ນ ມີແຕ່ປ່າ ເປັນປ່າຫຼວງ ເປັນຂອງຫຼວງ ເປັນເທດສະບານ ເຫັນບໍ່ລະ? ແລ້ວແຕ່ສະໄໝກ່ອນມັນກະຕົ້ນປ່າສັກຫັ້ນໄດ້ປະມານອຸ້ມເດັກນ້ອຍເນາະ. ດຽວນີ້ຄັນມາໄລ່ໃສ່ຕົ້ນສັກແຖວນັ້ນ ມັນເປັນສອງອຸ້ມສາມອຸ້ມພຸ້ນແລ້ວ ມັນໃຫຍ່ນະ. ແຕ່ວ່າມັນຕັດໄປຂາຍເບິດແລ້ວ ເຂົາເວົ້ານະ. ແປນເບິດແລ້ວເດີລຸງ ຕາມແຄມທາງວ່າຊັ້ນ ມັນຕັດເອົາໄປຂາຍເບິດ ບັກຜີປອບນະ. ບັກຜີປອບລູກບັກໄກສອນນັ້ນ ບັກຫາຕັບກິນຕັບກິນໄຕມັນນະ. ນັ້ນແຫຼະ ໃຫ້ມັນເປັນເວນເປັນກຳ ໃຫ້ມັນລົ້ມມັນຕາຍ ມັນທຸກມັນຍາກ ມັນທໍລະມານ ໃຫ້ມັນຕົກນ້ຳຮ້ອນ ໃຫ້ມັນກາສົບເຫຼັກສົບທອງ ສັບຫົວກະໂຫຼກມັນ ທັງພໍ່ທັງແມ່ ທັງລູກທັງເຕົ້າ ທັງຄອບທັງຄົວມັນເດີ. ນີ້ ແລ້ວພວກເຈົ້າຄຶດເອົາເບິ່ງລູກຫຼານ ຄຶດເບິ່ງເດີ. ໂທຫາສະຫະປະຊາຊາດຖາມວ່າ ປະຊາຊົນມີສິດເວົ້າການເມືອງໄດ້ບໍ່? ລຸງຊິຂຽນໜັງສືໄປດອກ ອັນນັ້ນບໍ່ຕ້ອງຫ່ວງດອກ ອັນນັ້ນນະ. ບັກບູຕາເຣສນີ້ນະ ເຫັນໜ້າກໍບໍ່ຊອບແລ້ວ ໜ້າບັກບູຕາເຣສນີ້ນະ. ແມ່ນແລ້ວ ເມືອງຄາຕາບູຣີນັ້ນແຫຼະ ແມ່ນບໍ່ບຸນຍໍ? ທ່ານສີສະອາດ ທ່ານໄດ້ເຫັນບໍ່ຕົ້ນ ຕັ້ງແຕ່ພຸ້ນ ຕັ້ງແຕ່ເຊໂນພຸ້ນນະ ເຖິງສະຫວັນນະເຂດ ເຂົາປູກຕົ້ນໄມ້ໄວ້. ຮອດຫຼັກ 7 ມາເຖິງຫຼັກ 7 ທັບ ເຂົາປູກຕົ້ນໄມ້ໄວ້. ໂຮງຮຽນຫຼັກ 7 ກໍແມ່ນທຶນຂອງຢູເສດ ບຸກໃຫ້ ໂຮງຮຽນຄູ ອົບຮົມຄູ. ໂຮງຮຽນຟ້າງຸ່ມກໍແມ່ນຢູເສດຊ່ອຍ. ເຫັນບໍ່? ບ່ອນໃດກໍແມ່ນຕັ້ງແຕ່ອາເມລິກາຊ່ອຍເບິດ. ສະໄໝນັ້ນ ວັນໄຫວ້ຄູນີ້ຈະໄດ້ພາກັນໄປປູກຕົ້ນໄມ້ ໄມ້ສັກຮ່ວມກັນ ໄມ້ສັກ ແລະໄມ້ຢູຄາແລ້ວ. ພວກນັກຮຽນຕ້ອງພາກັນໄປປູກແຫຼະ. ວຽງຈັນກໍມີປ່າຢູຄາ ປ່າໄມ້ສັກເຕັມ. ດຽວນີ້ມັນເອົາເປັນຂອງມັນເບິດ ແລ້ວມັນຕັດໄປຂາຍ ບັກໜຶ່ງ ບັກນາຍພົນຜູ້ໜຶ່ງ ເຂົາຮ້ອງວ່ານາຍພົນໄອ. ປ່າສະຫງວນ ເມຍຂ້ອຍວ່າປ່າສະຫງວນ ປ້າເຈົ້າມາບອກ ລຸງກໍລືມເດ້ວ່າປ່າສະຫງວນນະ ປ່າທີ່ປົກປັກຮັກສາ ເຂົາວ່າປ່າສະຫງວນ. ປ້າເຈົ້ານີ້ສະຫຼາດເດີ. ລາວມາບອກ ລຸງລືມຄຳເວົ້າໄດ໋ ປ່າສະຫງວນ. ລາວວ່າປ່າສະຫງວນ ລາວຈື່ໄດ້ ຕູ້ນີ້ວ່າປ່າສະຫງວນ ລາວວ່າ. ຈອບຟັງຢູ່ເດ້ ປ້າເຈົ້າກໍໄດ້ ບໍ່ໄດ້ທຳມະດາເດ້ ເປັນປ່າສະຫງວນ. ໃຜຊິໄປຕັດ? ປູກໄວ້ແລ້ວໃຫ້ມັນໃຫຍ່ມັນໂຕ ປູກໄວ້ເພື່ອລູກເພື່ອຫຼານເພື່ອອະນາຄົດ. ຕົ້ນຢູຄາແຖວຫຼັກ 26 ເຕັມ ມີແຕ່ຕົ້ນຢູຄາຂອງຫຼວງເບິດແຫຼະ ປູກໄວ້ນະ. ດຽວນີ້ປ້າຍສຸສານຫຼວງຍັງຢູ່ ວ່າສຸສານຫຼວງເມືອງຄັນທະບູລີ ເຂດບ້ານໜອງແສງ. ກະຊິແມ່ນ ພຸ້ນ ຕອນເພິ່ນວ່າປ້າຍັງສວຍເດີ. ນັ້ນແຫຼະພີ່ນ້ອງ ຄວາມຈິງມັນບໍ່ໜີຄວາມຈິງດອກ. ດັ່ງນັ້ນຄວາມສຸກເຮົາສະໄໝກ່ອນນີ້ ລຸງມີຄວາມພູມໃຈເລິກໆແລ້ວວ່າມີຄວາມສຸກ ມີຄວາມສຸກ. ໄປບຶງອໍ້ ບຶງແດງ ບຶງບົວ ກິນປູກິນປາ ໂອ້ຍ ປານີ້ນະ ບໍ່ຕ້ອງໄປຍາກຫຍັງອີກໃດ. ຕອນໜຶ່ງ ຕອນທີ່ຂ້າພະເຈົ້າມີຄວາມສຸກຫຼາຍທີ່ສຸດ ພີ່ນ້ອງ ຊິເວົ້າເລົ່າສູ່ລູກຫຼານຟັງເດີ. ກັບຈາກວຽງຈັນມາ ຕອນນັ້ນໄດ້ຮຽນໄດ້ກະຕຽມແລ້ວກັບມາ ຄືຊິແມ່ນຕອນໃກ້ສຸດທ້າຍແລ້ວເນາະ. ມາເມືອບ້ານເດ້ ພີ່ນ້ອງໄປຮ້ອງເອົາຜູ້ສາວມາເຈັດແປດຄົນພຸ້ນນະ ມັນແຜນການຫຍັງກໍບໍ່ຮູ້ແຫຼະ. ເພິ່ນວ່າໄປກິນກ້ອຍກິນປາກັນຢູ່ໂນະທົ່ງ ເພິ່ນວ່າ ນ້າສາວເວົ້າໄດ໋ ແມ່ເຖົ້າເວົ້າ ນ້າສາວເວົ້າ ແຕ່ງອັນຜັກບົ່ວຫົວຫອມ ເອົາເຫຼົ້າຂາວຈັກຂວດສອງຂວດໄປນຳແດ່ເດີລູກເດີ ວ່າຊັ້ນ ໄປແກ້ຄາວ ວ່າຊັ້ນ. ໄປຫຍັງ? ໄປສະປາ ໄປດູດປາ. ມີຈັກ ຈັກດູດນັ້ນ ແປວ່າມັນເປັນ ເຂົາເຈົ້າເຮັດຫຼຸມ ເຮັດຊຸມໄວ້ໃນບຶງຫັ້ນນະ. ໄປແລ້ວກໍໄປຈົກຂີ້ຕົມມາປົກ ປົກ ປົກອ້ອມໄວ້ ແລ້ວກໍດູດ ເອົາຈັກຕັ້ງໃສ່ກົກສັງວານນັ້ນແຫຼະ ຜູກໃສ່ ແຂວນໃສ່ ຕິດຈັກຕະຫຼຸດ ມັນກໍດູດອອກຕາດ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 າ. ບໍ່ພໍ 2 ຊົ່ວໂມງ ແຫ້ງ. ປາດໂຕ ປາໂດ ປາຄໍໃຫຍ່ ຮາວຂາ ຮາວຂານີ້ນະ ປາດຸກ ປາຂາວ ປາສະລິດ ໄດ້ປະມານສອງຫາບພຸ້ນແຫຼະ ປານະ. ສ່ວນປາຄໍໃຫຍ່ນີ້ເປັນຊາວ. ເຂົາເຈົ້າເຮັດກ້ອຍປາສະລິດ ກັບເຮັດກ້ອຍຊ່າປາຄໍ ກິນກັນຫັ້ນຄົນ 10 20 ຄົນພຸ້ນໃດ໋ ທັງຕົ້ມ ທັງແກງ ທັງລາບ ທັງກ້ອຍ ວ່າຊັ້ນໄປ. ແລ້ວກໍເອົາເຟືອງນີ້ປູລົງ ໃບໄມ້ປູລົງ ແລ້ວພາກັນເອົາຖ້ວຍເອົາຊາມວາງໃສ່ຫັ້ນ ແລ້ວກໍກິນ ໝໍ້ຕົ້ມໝໍ້ແກງກິນກັນຢູ່ຫັ້ນ. ເຫຼົ້າຂາວເຢັນລົງໄປ ໂອ້ຍ ເຈົ້າຂອງບໍ່ມັກເຫຼົ້າຂາວເນາະ ເພິ່ນເຢັນມາໃຫ້ໜ້ອຍໜຶ່ງ ຊິ ໂອ້ຍ ຂ້ອຍບໍ່ກິນດອກ. ຜູ້ສາວຫົວຂວັນ ຜູ້ສາວໃນບ້ານຫົວຂວັນ ໂອ້ຍ ອັນຜູ້ບ່າວໄປສັງຢ້ານເຫຼົ້າ ວ່າຊັ້ນ ກິນບໍ່ເປັນ ກິນເຫຼົ້າບໍ່ເປັນ. ຄືເປັນຕາມ່ວນໄດ໋ບຸນຍໍ ມ່ວນອີ່ຫຼີ ບໍ່ແມ່ນເວົ້າທຳມະດາ. ທີ່ຈິງແລ້ວເພິ່ນຢາກຫາເມຍໃຫ້ ເພິ່ນຢາກໃຫ້ເຮົາເລືອກຜູ້ສາວພວກນັ້ນແຫຼະ. ຜູ້ສາວພວກນັ້ນພັດບໍ່ໄດ້ຮຽນໜັງສືຫຼາຍປານໃດ ຈົບແຕ່ ປ.3 ປ.4 ຈັ່ງຊີ້ນາ ຜູ້ສາວໂຮງຮຽນຫັ້ນນະ. ຫົວຮີຄັກໆ ເຂົາກິນເຫຼົ້າເປັນ ຂ້າພະເຈົ້າກິນບໍ່ເປັນ. ເຂົາເຢັນເຫຼົ້າໃຫ້ເຂົາກັອກໂລດໄດ໋ເຂົານະ ຂ້າພະເຈົ້າບໍ່ ໂອ້ຍ ຫົວຂວັນແຫຼະ ຜູ້ສາວຫົວຂວັນນະ. ອ້າຍບ່າວພີ່ຊ່າງຂີ້ອາຍແທ້ວ່າຊັ້ນນະ. ແຕ່ບໍ່ໄດ້ຂີ້ອາຍ ລົມຜູ້ສາວເປັນຢູ່ ແຕ່ວ່າບໍ່ເປັນຄົນແບບນັ້ນເນາະ. ກິນເປັນແຕ່ບໍ່ຢາກກິນ ເພາະວ່າເຮົາຍັງເປັນບ່າວເປັນໜຸ່ມເນາະ. ດັ່ງນັ້ນມ່ວນໄດ໋ທອດເອີຍ ອະດີດແຕ່ກ່ອນນັ້ນນະ. ບາດນີ້ມີຜູ້ສາວຜູ້ໜຶ່ງ ລາວວ່າ ເຈົ້າເຄີຍກິນບໍ່ລາບຫອຍດິບ? ຫ້ວຍ ກໍເຄີຍກິນຢູ່. ລາວກໍໄປເອົາຫອຍປັງນີ້ນະ ມາຈີ້ມຫົວມັນ ຈີ້ມຫົວມັນ ຍັດໃສ່ໄມ້ ລ້າງດີໆ ແລ້ວກໍໄປເດັດເອົາຍອດບົວມາເນາະ. ເຮັດແບບໃດ? ລາວກໍເອົາໄມ້ສຽບສອງໄມ້ ພວກຜູ້ສາວພາເອົາໄມ້ໄປແຍ່ໃສ່ຮາງມົດແດງເດ້. ແຍ່ໃສ່ຮາງມົດແດງ ຈົນວ່າມັນກັດ ຈົນວ່າມັນຕາຍກັບພຸ້ນລະ ມັນສົ້ມລະ. ມາແລ້ວກໍຊອຍ ຊອຍ ຊອຍ ໃບບົວຊອຍໃສ່ ຄົນຊາວໃສ່ເຂົ້າຂົ້ວຫົວຫອມ. ອັດທະທະໂທ ພີ່ນ້ອງເອີຍ ອັດທະທະໂທ ບໍ່ຢ້ານເຈັບ ບໍ່ຢ້ານເປັນ ບໍ່ຢ້ານດຽດແນວ ມັນແຊບເດ້ບາດນີ້. ກ້ອຍຫົວຫອຍເດີ ພີ່ນ້ອງເອີຍ. ອາຫານການກິນບ້ານເຮົາ ຕົ້ມປາຄໍໃຫຍ່ອີກ ຕົ້ມໃສ່ສົ້ມໝາກແດງ ອວຍຫວຍ ແຊບ. ຄວາມສຸກມັນຢູ່ບ່ອນນີ້ລູກຫຼານ. ມັນບໍ່ໄດ້ໝາຍຄວາມວ່າ ອັນນ່າ ມີວັດຖຸນິຍົມ ມີອີ່ຫຍັງມັນສຸກ. ຄູ່ມື້ນີ້ ພວກເຂົາມີໂທລະສັບມືຖື ພວກເຂົາມີລົດຈັກຫັ້ນນະ ຖາມເຂົາວ່າມີຄວາມສຸກບໍ່? ບໍ່ໄດ໋ລຸງເອີຍ ວ່າຊັ້ນ. ອ້າຍເອີຍ ຂ້ອຍບໍ່ໄດ້ມີຄວາມສຸກໃດ໋ ຂ້ອຍທຸກໃດ໋ ວ່າຊັ້ນ. ອ້າວ ສູທຸກຫຍັງ? ທຸກບໍ່ມີເງິນ ວ່າຊັ້ນ. ແມ້ແຕ່ເງິນໃສ່ນ້ຳມັນກໍຍັງຍາກ ເງິນເຕີມໂທລະສັບກໍທັງຍາກ ວ່າຊັ້ນ. ມັນເປັນແນວໃດຈັ່ງເປັນຈັ່ງຊັ້ນ? ສະໄໝເຮົາບໍ່ມີຫຍັງ ເຮົາກໍຍັງມີຄວາມສຸກ. ດຽວນີ້ຄັນຢາກມ່ວນຕ້ອງເມົາ, ຄັນຢາກມ່ວນຕ້ອງກິນຢາເສບຕິດ ຈັ່ງມ່ວນ, ຈັ່ງລືມມື້ລືມເວັນ. ຂອງກິນບ້ານເຮົາແມ່ນບໍ່ທອນ? ນີ້ ພີ່ນ້ອງ ມາມື້ນີ້ ຂ້າພະເຈົ້າເວົ້າເລື່ອງຄວາມສຸກ, ເວົ້າເລື່ອງຄວາມມັກ, ເວົ້າເລື່ອງຄວາມມ່ວນ, ເວົ້າເລື່ອງອະດີດ ວ່າມັນສຸກແບບໃດ, ເປັນແບບໃດ, ຄູ່ມື້ນີ້ມັນແຕກຕ່າງກັນແບບໃດ, ລູກຫຼານບໍ່ເຄີຍໄດ້ຍິນ, ບໍ່ເຄີຍໄດ້ຟັງ, ບໍ່ເຄີຍໄດ້ເຂົ້າໃຈ.